ເອົາ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຝັ່ງໄທຝັ່ງລາວ ຝັ່ງຊ້າຍຝັ່ງຂວາ ພີ່ນ້ອງ ສະໂລແກນສອງຟາກຝັ່ງແມ່ນ້ຳຂອງເນາະ ພີ່ນ້ອງເນາະ. ມື້ນີ້ເຮົາກໍຊິມາເຮັດຖ່ານພີ່ນ້ອງເນາະ ແຕ່ວ່າເຮົາຊິມາຈູດຖ່ານແບບພໍໄດ້ໃຊ້ເນາະ ແບບເຕົາຮາງພີ່ນ້ອງ. ນີ້ລັກສະນະເຕົາເຮົາ ມື້ເຊົ້ານີ້ຄວັດໄປໄດ້ຫ້າຫົກກະສອບອາຫານພີ່ນ້ອງ ຫົກກະສອບອາຫານໝູເນາະ. ແລ້ວບັດນີ້ລະເຮົາຊິມາເອົາລົງອີກນີ້ ເຮົາຊິມາທຳຄວາມສະອາດ ແລ້ວເອົາລົງອີກນີ້ ໄມ້ເຮົາກໍແກ່ມາໄວ້ແລ້ວພີ່ນ້ອງເອີຍເນາະ. ດຽວຈະມາຕິດຕາມເບິ່ງໃນຕອນຕໍ່ໄປພີ່ນ້ອງ. ເຮົາເອົາພື້ນລົງແລ້ວກໍຊິປະມານນີ້ພີ່ນ້ອງເນາະ ປະມານນີ້ແຫຼະ. ເຮົາເຮັດເຕົາບໍ່ໃຫຍ່ພີ່ນ້ອງເນາະ ເຕົາລະຫົກເປົາ ເອົາຂຶ້ນມາເຊົ້ານີ້ໄດ້ຫົກສອບ ຫົກເປົາ ເປົາອັນນີ້ລະ ເປົາອາຫານໝູ. ລອງເບິ່ງເຕົານີ້ຊິຈັກເປົາພີ່ນ້ອງເນາະ ເຕົານີ້ມັນຊິມີໄມ້ໃຫຍ່ແດ່. ເອົາ ດຽວມາຕິດຕາມເບິ່ງຕອນເຮົາຊິຈູດບາດນີ້ພີ່ນ້ອງເນາະ. ບາດນີ້ເຮົາກະເອົາສັງກະສີພີ່ນ້ອງເນາະ ສັງກະສີມາປົກພີ່ນ້ອງເນາະ ສັງກະສີມາປົກຄຸມແບບນີ້ ແລ້ວເຮົາກະເອົາດິນຖົມບາດນີ້ພີ່ນ້ອງເນາະ ດິນຖົມແລ້ວເຮົາກໍຈູດຢູ່ຝັ່ງນີ້ ພໍມັນຕິດແລ້ວເຮົາກໍປິດພີ່ນ້ອງເນາະ. ເອົາ ມາຕິດຕາມຕອນຄວັນມັນຂຶ້ນບາດນີ້ພີ່ນ້ອງເອີຍ. ຫຼັງຈາກທີ່ວ່າຖົມດິນເນາະ ຖົມດິນ ກົບສັງກະສີແລ້ວຮຽບຮ້ອຍ ເຮົາກໍມາດັງໄຟພີ່ນ້ອງເນາະ ມາຈູດໄຟ ລໍໃຫ້ມັນຕິດບາດນີ້ລະ ເອົາສັງກະສີຂາດໂຕນີ້ ເປີະໆໆ ແລ້ວເອົາດິນຖົມພີ່ນ້ອງເອີຍ. ເອົາ ຈວດໆ ພີ່ນ້ອງ ຈວດ.